ໄດ້ມີກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພະຈິກ 2025 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 11 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ໂດຍການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ໃນນັ້ນມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການ ເຂົ້າຮ່ວມແບບເຊິ່ງໜ້າ. ສ່ວນວ່າການນຳນະຄອນຫຼວງວຽງຈັນ ແລະ ບັນດາແຂວງ ເຂົ້າຮ່ວມໂດຍຜ່ານກອງປະຊຸມທາງໄກ. ກອງປະຊຸມໃນຄັ້ງນີ້ຈະດຳເນີນເປັນເວລາ 2 ວັນ, ເຊິ່ງໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຕໍ່ບັນຫາຫົວຂໍ້ທີ່ສຳຄັນຄື ສະຫຼຸບວຽກງານທີ່ພົ້ນເດັ່ນປະຈຳເດືອນພະຈິກ ແລະ ທິດທາງແຜນການປະຈຳເດືອນທັນວາ 2025 ຂອງລັດຖະບານ, ລາຍງານສະພາບການທີ່ພົ້ນເດັ່ນຂອງສາກົນ ແລະ ພາກພື້ນ, ສະພາບການທີ່ພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ລາຍງານການເກັບກຳຂໍ້ມູນ ແລະ ຜົນການສຶກສາດ້ານຕ່າງໆ, ໂດຍສະເພາະກໍແມ່ນໃນດ້ານການເກັບເງິນຄ່າບໍລິການຜ່ານທາງຫຼວງແຫ່ງຊາດເລກທີ 13 ໃຕ້ ໃນກິໂລແມັດທີ 71-376 ໄລຍະທາງ 275 ກິໂລແມັດ ແລະ ທາງຫຼວງແຫ່ງຊາດເລກທີ 12 ແຕ່ທ່າແຂກຫາຊາຍແດນລາວຫວຽດນາມ ໄລຍະທາງ 143 ກິໂລແມັດ. ຮ່າງດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການອື່ນໆຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບຊັບສິນຂອງລັດ, ຮ່າງດຳລັດວ່າດ້ວຍເງິນເດືອນ, ຜົນປະໂຫຍດ ແລະ ນະໂຍບາຍອື່ນໆຕໍ່ສະມາຊິກຂອງສຳນັກງານຜູ້ຕາງໜ້າ, ຮ່າງດຳລັດວ່າດ້ວຍການສະກັດກັ້ນ ແລະ ການແກ້ໄຂວິກິດການຂອງລະບົບການເງິນ, ຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນໆຕໍ່ຜູ້ລະເມີດກົດໝາຍ ແລະ ລະບຽບການທີ່ກ່ຽວຂ້ອງໃນການຄວບຄຸມຢາສູບ, ຮ່າງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການຄຸ້ມຄອງນ້ຳແຫ່ງຊາດ, ຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະການໃນການພັດທະນາ ແລະ ຮ່າງດຳລັດວ່າດ້ວຍຝຸ່ນ. ໃນໂອກາດໃນການໄຂກອງປະຊຸມໃນຄັ້ງນີ້, ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນເຖິງສະພາບການທີ່ພົ້ນເດັ່ນທີ່ເກີດຂຶ້ນຢູ່ໃນພາກພື້ນ ແລະ ສາກົນ ທີ່ຍັງຄົງສືບຕໍ່ຢ່າງເຄັ່ງຮ້ອນ ແລະ ສັບສົນ, ໂດຍສະເພາະກໍແມ່ນຄວາມຂັດແຍ່ງທາງດ້ານການທະຫານ, ເສດຖະກິດ, ການຄ້າ, ບັນຫາຊາຍແດນ ແລະ ອື່ນໆ, ເຊິ່ງບັນຫາເຫຼົ່ານີ້ຈະສືບຕໍ່ເປັນສິ່ງທ້າທາຍ ແລະ ອາດຈະສົ່ງຜົນກະທົບຕໍ່ກັບຊີວິດ ແລະ ຊັບສິນຂອງປະຊາຊົນຢູ່ໃນຫຼາຍປະເທດ. ທັງເຮັດໃຫ້ສະພາບເສດຖະກິດຂອງໂລກມີຄວາມຫຍຸ້ງຍາກຢູ່ແລ້ວ, ຍິ່ງຈະສືບຕໍ່ເພີ່ມທະວີມີການຜັນຜວນ ແລະ ມີຜົນກະທົບເປັນວົງກວ້າງຕື່ມອີກ. ສຳລັບປະເທດລາວເຮົາ ແນ່ນອນວ່າຈະບໍ່ສາມາດຫຼີກລ່ຽງເຖິງຜົນກະທົບຈາກສະພາບການດັ່ງກ່າວໄດ້ທາງກົງ ແລະ ທາງອ້ອມກໍບໍ່ຫຼາຍກໍໜ້ອຍ. ສະນັ້ນ, ຈະຕ້ອງໄດ້ມີການສືບຕໍ່ໃນການຕິດຕາມຢ່າງໃກ້ຊິດ ແລະ ມີມາດຕະການໃນການແກ້ໄຂແຕ່ຫົວທີໃຫ້ທັນການ ເພື່ອບໍ່ໃຫ້ກະທົບຕໍ່ກັບຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ນອກຈາກນີ້, ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງພ້ອມກັນເອົາໃຈໃສ່ໃນການຄົ້ນຄວ້າປະກອບຄຳຄິດຄຳເຫັນໃຫ້ເລິກເຊິ່ງ, ແທດເໝາະກັບສະພາບຕົວຈິງໃນແຕ່ລະໄລຍະ ຕໍ່ກັບບັນຫາດັ່ງກ່າວ, ໂດຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ ເພື່ອເຮັດໃຫ້ການດຳເນີນກອງປະຊຸມໃນຄັ້ງນີ້ມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້.